ແມ່ກະເປັນແມ່ຮ້າງ ພໍ່ປະກັບແມ່ຕັ້ງແຕ່ນ້ອງຕາຍັງນ້ອຍໆພຸ້ນໃດ໋. ອັນນີ້ຄືວິຖີຊີວິດຈິງຂອງຜູ້ສາວລອບສອງ. ເອົາລະ ພໍ່ຊ່ອຍ 20 ພັນເດີ ມາມື້ໜ້າພໍ່ຈັ່ງຫາເຄື່ອງນຸ່ງມາໃຫ້ເດີ. ກະມູນເອີຍ ນີ້ຫຼານແມ່ເຖົ້ານີ້. ສາວຕາມາປີນີ້ໃຫຍ່ເຕັມສາວແລ້ວ. ສາວມອມໄປເຊີແລ້ວ ເມືອແລ້ວບໍ່? ໄປບ້ານກະແລງພຸ້ນ. ຕັກອັນນີ້ເລີຍນຳນະ ໂຕ່ງໄວ້ເນາະ. ເປັນຄົນດຸໝັ່ນໄດ໋ສາວຕາ ປູກຜັກໃຫ້ແມ່. ບໍ່ ຄືຊິບໍ່ໜາວເນາະ? ໜາວ. ໜາວຄືກັນ. ແມ່ນ. ໂອ້. ເຂົາເຈົ້າເອົາໄປປູກບໍ່? ອັນນີ້ສວນລາວເນາະ ນີ້ສວນຜັກເຈົ້າຢູ່ພີ້. ບໍ່ຫຼາຍ. ປູກພໍໄດ້ກິນກໍພໍເນາະ. ແມ່ນ. ໂອ້ ປະຕູເຈົ້າເຮັດອັນນັ້ນເລີຍ. ໄກ່ກໍຂັນຕ້ອນຮັບຄັກເລີຍ ຄັກເລີຍ. ສາວຕາ ມາປີນີ້ອາຍຸຈັກປີແລ້ວນີ້? 17. 17 ປີ. ອ້າຍມາປີແລ້ວນີ້ 16 ເນາະ. ມາປີນີ້ 17 ປີໜ້າ 18. ຍັງໂສດຄືເກົ່າບໍ່ດຽວນີ້? ໂສດຄືເກົ່າ. ບໍ່ມີຜູ້ບ່າວມາລົມເລີຍ? ໂອ້ຍ ນ້ອງຫຼ້າ. ແມ່ກະເປັນແມ່ຮ້າງ ພໍ່ປະກັບແມ່ຕັ້ງແຕ່ນ້ອງຕາຍັງນ້ອຍໆພຸ້ນໃດ໋. ປູກຜັກຫອມແດ່ ຜັກໂບ້ ຜັກກາດ. ເຈົ້າກໍເອີ້ນຜັກໂບ້. ອັນນີ້ເດ້ ສະເປືອຍ. ອໍ ໂຕນັ້ນໄອ້ປູກເພິ່ນເລີຍນະ. ເອົາບັດງໍ ຜັກຫອມປ້ອມ ບັດງໍດົງ. ເອົາໄປ. ໂອ້ ບາງຄົວເຮືອນກໍຢູ່ແຕ່ລູກແຕ່ຫຼານເດ້ທຸກຄົນເດ້ ພໍ່ແມ່ໄປພຸ້ນ. ໂຕນັ້ນກໍເປັນໂຊນໄທກັນ. ຫຼາຍໆຄອມເມັນ ພີ່ນ້ອງທີ່ຄອມເມັນມາວ່າ ເຂົາເຈົ້າມີຫ້ອງນ້ຳບໍ່ ເຂົາເຈົ້າມີສ້ວມຖ່າຍບໍ່ ຊັ້ນ. ມີເດີທຸກຄົນ ບ້ານລະເຕີງມີສ້ວມຖ່າຍລຽບຮ້ອຍ. ເປັນໝູ່ບ້ານທີ່ມີວິຖີຊີວິດແບບດັ້ງເດີມ. ໂອ້ ລົງໄປພຸ້ນກໍມີອີກ 10 ປາຍຫຼັງຄາເຮືອນຢູ່ຟາກເບື້ອງນັ້ນ. ນີ້ແຫຼະ ບ້ານພີ່ນ້ອງເຜົ່າບຣູເຮົາ. ຍາມເຊົ້າເຂົາເຈົ້າຍັງຕຳເຂົ້າຢູ່ເດ້ ເຫັນຄົກ. ມື້ນີ້ຂ້ອຍພາທຸກຄົນທ່ຽວຊົມໝູ່ບ້ານເປັນເວລາ 15 ໂມງ. ບ້ານເຮົາເອີ້ນກໍ 3 ໂມງແລງທຸກຄົນ. ຊີ້ແຫຼະເຮືອນຊານບ້ານຊ່ອງຂອງພີ່ນ້ອງເຮົາ. ຕໍ່ໜ້າໄປນີ້ຈະເປັນໂຮງຮຽນປະຖົມບ້ານລະເຕີງນະ. ຊາວບ້ານນີ້ໄປຕັກເອົານ້ຳຢູ່ຫັ້ນ ເພາະມັນມີນ້ຳໂຍກເດ້ ນ້ຳບາດານ. ພາທ່ຽວຊົມໝູ່ບ້ານກ່ອນເດີທຸກຄົນເດີ. ແຕ່ລະເຮືອນ ແຕ່ລະເຮືອນ ບາງຄົນກໍດັງໄຟຢູ່ກ້ອງຕະລ່າງ. ນີ້ຄືເຮືອນຫຼັງນີ້ກະຄົກຕຳເຂົ້າ ເຂົາຈັ່ງຍັງເຮັດໄວ້ຢູ່ເດ້. ໂອ້ ໂຕນັ້ນຈະເປັນຄົກໃໝ່ໆເລີຍໂຕນັ້ນ. ມີຄົກຕຳເຂົ້າ ເວລາໄຟດັບ ຫຼື ສ່ວນຫຼາຍເຂົາເຈົ້າຕຳນະ. ໂອ້ ໂຕນັ້ນຈະເປັນຫ້ອງນ້ຳວິດຖ່າຍຂອງເຂົາເຈົ້າຢູ່ລຸ່ມພຸ້ນນະ. ກະເປັນໝູ່ບ້ານທີ່ອຸດົມສົມບູນ. ອັນນີ້ຄືໂຮງຮຽນປະຖົມສົມບູນ ມີ ປ.1 ຮອດ ປ.5 ຢູ່ນີ້ນະ. ມີຄູສອງຄົນສອນປະຈຳນີ້ ແຕ່ມື້ນີ້ເປັນວັນເສົາວັນທິດ ຊຸມເຮົາມາມື້ນີ້ກໍເລີຍບໍ່ໄດ້ເຫັນບັນຍາກາດຄູ ແລະ ນັກຮຽນເຮັດກິດຈະກຳການຮຽນການສອນນີ້ເດີທຸກຄົນເດີ. ນີ້ ເອົານ້ອງເນາະ ແຈກໃບແສນເລີຍ. ຮະ? ຜູ້ສາວ ຜູ້ສາວ ຜູ້ສາວໄດ໋ ເຫັນຂ້ອຍຈ້ອງ ບໍ່? ຜູ້ນີ້ລູກສາວ ລູກສາວ ເນາະ ລາວຜູ້ສາວ. ອໍ ເຈົ້າເຫັນຂ້ອຍຍ່າງມາແລ້ວແມ່ນໂລດລະ ເລັບໆ ເຈົ້າສັງເກດໂລດ. ຄັນບໍ່ແມ່ນຜູ້ສາວເຈົ້າບໍ່ມາ ບໍ່ມາ. ເມຍເຂົາລະບໍ່ໄດ້ ບໍ່ນຳ. ຖືກສັນ ຖືກສາກກະເບີເຂົາໄດ້ເນາະ. ຈັກຄົນອາໄກ່ເຈົ້າ? ສອງຄົນນີ້ ສອງຄົນ. ພໍ່ມັນເດ? ພໍ່ມັນປະແລ້ວ ພໍ່ປະ ພໍ່ຢູ່ບ້ານສະແລວ. ບ້ານສະແລ ບ້ານສະແລວ ບ້ານສະແລວ. ໂດຍ. ໂອ້ ພຸ້ນ ແຄມທາງເລກ 9 ພຸ້ນ. ໂດຍ. ເພິ່ນເອົາແລ້ວ ແລ້ວເພິ່ນກໍຕັດໄວ້ຄືເກົ່າເນາະ. ນ້ຳໄຫຼມາທົ່ວພູເພິ່ນວ່ານີ້. ແມ່ນ. ພູ. ໂອ້ ເດັກມາ ໄກ. ໂອ້ ພຸ້ນ. ໂດຍ. ຈັກເດືອນແລ້ວມາຢູ່ບ້ານ? ຂ້ອຍນີ້ ໂດຍ. 2 ປີ 2 ປີແລ້ວເນາະ. ອໍ ນີ້ລູກສາວ ເຮົາໄປເຮັດ ລາວເອົາເອງເນາະ. ເຈົ້າໄປເຮັດວຽກຫະ? ໂອ້ ເຈົ້າເອົາໄດ້ເນາະ. ອັນເຈມເບີມ ມັນຕາຈ້າເບີມ ເຮັດໄຮ່ເຮົາບໍ່ໄດ້ເຮັດ. ເອີ ເຈົ້າເຮັດໄຮ່. ໂດຍ. ຜູ້ນີ້ເອົານ້ອງ. ໂດຍ. ເອີ ຄົນບໍ່ຊ່ວຍກັນເນາະ. ເຂົ້າໂຮງຮຽນຢູ່ບໍ່? ບໍ່ໄດ້ໄປໂຮງຮຽນເລີຍເດ້ນີ້. ເຂົ້າໂຮງຮຽນກະ ຖືນ້ອງໄປ ນ້ອງໄປ. ເອົາ ອຸ້ມນ້ອງໄປໂຮງຮຽນເລີຍ. ໂດຍ. ອີຫຼ້າຮຽນຫ້ອງເລີລູກ ຫ້ອງເລີລະອີຫຼ້າຮຽນ? ຫ້ອງ ປ.1 ເລີຍ ຫ້ອງ ປ.1 ປ.1 ອຸ້ມນ້ອງໄປພ້ອມ ນີ້ມີຜູ້ເອົາເຮີ. ເນາະ. ຈັກປີແລ້ວຜູ້ນ້ອຍນີ້? ຮອດແລ້ວ 5 ປີ 6 ປີ. ອໍ ປະມານ 6 ປີ ຜູ້ນ້ອຍໆນີ້ໄດ໋. ນີ້ 3 ປີ. ອໍ 3 ປີ ຜູ້ນີ້ 5 ປີ 6 ປີ ປ.1 6 ປີ ແຂ້ວຫຼົ່ນແລ້ວ ປາກະແໜງ 6 ປີ. ອ້າວ ຖ່າຍແຂ້ວ 6 ປີ ຖ່າຍໄດ້. ໂອ້ ມື້ນີ້ບໍ່ໄດ້ແລ້ວໄດ້ຫູດເຂົ້າໄຮ່ເນາະ. ໂດຍ. ແລ້ວ ເຮັດຜູ້ດຽວ ຕະມະນະ. ໂດຍ. ອໍ ຖາງບໍ່? ຖາງແລ້ວ ຍັງ ຍັງຖາງ ຍັງບໍ່ໄດ້ຖາງ. ເດືອນໜ້ານີ້ຖາງເດ້. ເດືອນໜ້າ ເຂົາເຈົ້າຢາກມາຖາງກໍກຽມພ້າໂລດແຫຼະ. ພ້າມາ ຈັດໄປ. ໄກບໍ່ບ່ອນຖາງໄຮ່? ໄກເອີ. ເອີ ນອນຄືນ ນອນຄືນ ນອນຄືນໜຶ່ງ ຖືເປ້ພ້ອມ ປັບໝາກສິບໂລດເຈົ້າ. ເໝາະແລ້ວລະ ຕອນນັ້ນລະເພິ່ນວ່າ ເບິດບ້ານແລ້ວມາເອົານ້ຳຢູ່ນີ້ເນາະ. ໂດຍ. ໂອ້ ມາຕັກນ້ຳນີ້ ຫາບໃສ່ກະຕຸກ ເຈົ້າຫາບເດີ. ໄດ້. ມັນບໍ່ເຮດອກກະຕຸກ ບໍ່ຄືຄຸ ຄັນຄຸນີ້ເຮໝົດ. ເອົາບໍ່ພໍ ຮະ ເອົາບໍ່ພໍໃໝ່ລະ. ລາວຍັງວ່າ ໂອ້ຍ ຫາພໍໃໝ່ເດີລະເດີ. ເຈີສາວແມ່ຮ້າງ ສາວໂສດຮອບສອງ. ງາມ ແມ່ຮ້າງຫຼາຍເນາະ ເຜົ່າບຣູເນາະ. ຫຼາຍ. ຮ້າຍກັນຜິດກັນລະມາເນາະ ປະກັນ. ໂອ້ ເຮົາຄົວເຮົາສູບຢາມ້າ. ເອີ ຮະ ສູບຢາມ້າ. ໂອ້ ກິນບັກໄຮ ກິນບັກໄຮ. ໂອ້ ສັງຄົມວຸ່ນວາຍເນາະ. ເອີ ຕີເນາະ. ໃຊ້ຄວາມຮຸນແຮງກັບເຈົ້າ ເຈົ້າກໍອົດບໍ່ໄດ້ກໍມາແລ້ວເນາະ ມາຢູ່ນຳພໍ່ນຳແມ່ດີກວ່າ. ປຸກເຮືອນຢູ່ຕ່າງຫາກເລີຍ ບໍ່ໄດ້ຢູ່ນຳພໍ່ແມ່ບໍ່? ບໍ່ ຢູ່ນຳພໍ່ເຖົ້າ. ຢູ່ນຳພໍ່ເຖົ້າ. ຈັກປີແລ້ວພໍ່ເຖົ້າ? ເຖົ້າແລ້ວ ເຖົ້າແລ້ວ. ໂອ້ ໄປ ຕັກເອົານ້ຳ ໄປ ເຮົາຊິມືຫາຢາມເຮືອນເຈົ້າເດີ. ໂດຍ. ໜຶ້ງເຂົ້າແລ້ວບໍ່? ພໍ່ຫັ້ນ. ພໍ່ເຈົ້າໜຶ້ງ. ໂດຍ. ໂອ້ ເປັນໜ້າອີ່ຕົນສົງສານ ທຸກຄົນ ໄດ້ມາຮອດແລ້ວ ສ້າງຄອບຄົວຢູ່ພຸ້ນແຫຼະ ບ້ານສະແລວ ຕິດກັບທາງເລກ 9 ທີ່ເສັ້ນທາງໄປຊາຍແດນສະຫວັນ. ຢ່າຮ້າງກັບຄອບຄົວລະ ມີຖືກັນລະ ໂຜນີ້ໄປທາງທີ່ມີແມ່ນລະ. ກໍເລີຍໄດ້ພາລູກມາຢູ່ກັບພໍ່ເຖົ້າຢູ່ເຮືອນ. ໂອ້ຍ ມັນກໍປັບກັບຈານລຳເງິນນັ້ນແຫຼະ ມາທາງໄຮ່ 2 ປີແລ້ວເນາະ ບ້າກະໝໍ້ນຳເນາະ. ໂດຍ. ໄດ້ຈັກເປົາເຊາະເຂົ້າປີນີ້ ໄດ້ຫຼາຍບໍ່? ບໍ່ຫຼາຍນະ 5 ປີ ຫ້າເປົາ. ຫ້າເປົາໜຶ່ງ. ໂດຍ. ເອົາ ຈັກຄົນກິນເຂົ້າ? ຫຼາຍຢູ່ ຢູ່ເຮືອນນະ. ຊີ້ນະ ຊີ້ນະ. ເບິ່ງ ຮອດບໍ່ 10 10 ຫຼື 10 15 15 ຄົນ. 15 ຄົນ. ເອົາ ໂອ້ຍ ເຂົ້າຫ້າເປົາ ຫ້າເປົາກັບ ບໍ່ງາມ ເຂົ້າ ເຂົ້າບໍ່ງາມ ເປັດຖືກປີເຂົ້າບໍ່ງາມ. ຍັງບໍ່ໝົດບໍ່? ໝົດແລ້ວ ໝົດແລ້ວ. ເອົາລະ ຊື້ກິນແລ້ວເນາະ ຊື້ເຂົ້າຫວຽດ. ອໍ ຊື້ເຂົ້າຫວຽດເນາະ. ໄດ ອັນນີ້ຄືວິຖີຊີວິດຈິງຂອງຜູ້ສາວຮອບສອງ. ເຂົາເອີ້ນແມ່ຫຍັງເຈົ້າ? ແມ່ສອງ ແມ່ສອງ. ຊື່ແທ້ແນ່ເລີ ລະມືເລີນະ. ດວນ ດວນ. ອໍ ສາວດວນ. ໂດຍ. ຕອນນີ້ອາຍຸຈັກປີແລ້ວ? 30. 30 ຍັງແจ๋ວເນາະ 30 ຍັງສວຍ. ຮະ ເອີ ລາວເກັ່ງເນາະ ເອົານ້ອງເນາະ. ເອີ ຜູ້ນັ້ນກໍແມ່ນກະມູນນະ ເສື້ອແດງຮະ. ຜູ້ສາວຫຼາຍບ້ານເຈົ້າເນາະ. ໂດຍ. ຫຼາຍ. ນອນພີ້ບໍ່ເຮີຍ ແລງນີ້. ຕັ້ງຄອນເຊັບໂລດລະ. ໂສດນອນໄວຂະໜາດ. ໂອ້ ນອນໄດ້. ໄປແຫຼະດົງ ຫຼັງນີ້ເລີຍ. ໂອ້ ຢູ່ພຸ້ນ. ໂອ້ ເຮືອນນັ້ນ. ເຮືອນພໍ່ເຖົ້າແມ່ເຖົ້າຢູ່ນີ້. ອໍ ໂອ້ ນີ້ເດັກນ້ອຍຫຼາຍ. ເອົາເດ້ ກິນຫຍັງອັນນີ້ ກິນສົ້ມບໍ່? ໃບໝາກຫຸ່ງເນາະ. ກັນໂດຈາກແກ ຊິຂາຍຢູ່ບໍ່ ຕາແວ່ນບໍ່? ໄດ້ ພາກມັກໝີ ເກະໃຈແກຣະລະໂຍ. ລູກສາວເຈົ້ານີ້ເນາະ. ເຈົ້າກ່ອນສະເໝຽງ. ເຮືອນເຈົ້າລະຢູ່ພຸ້ນ. ໂດຍ. ນອນຢູ່ພຸ້ນ. ໂອ້ຍ ຊິໃຫ້ຈານລຳເງິນເຝົ້າເລີຍແຫຼະ. ໂອ້ ເຮືອນລາວຢູ່ພຸ້ນເລີຍທຸກຄົນ. ແມ່ສອງ. ໄປເຮືອນລາວກໍໄປເນາະ. ພຸ້ນໃຫ້ເພິ່ນນອນຢູ່ພຸ້ນ. ອໍ ນອນກັບລູກຢູ່ພີ້ເນາະ. ໂດຍ. ອໍ ເຈົ້າທີ່ຕື່ນມາໄດ້ຕຳເຂົ້າຢູ່ນີ້. ຕຳເຂົ້າຢູ່ນີ້. ຕຳເຂົ້າ. ອັນນີ້ຄືໂຮງສີລາວເດີ. ມາດຕະຖານເນາະ. ຕົວນີ້ເຮືອນອ້າຍບໍ່? ເຮືອນນ້ອງ ເຮືອນນ້ອງຊາຍ. ເຮືອນນ້ອງຊາຍອີກ. ເຮືອນລາວລະຢູ່ນີ້ທຸກຄົນເດີ. ມີຫ້ອງນ້ຳເນາະ. ໂດຍ ຫ້ອງນ້ຳບໍ່ມີນ້ຳ. ອໍ ບໍ່ມີນ້ຳ. ບັດຢາກຖ່າຍໄດ້ເຮັດໃດ ຕັກໄປ. ຕັກເອົາ. ອໍ ກໍຍັງດີຢູ່. ຍັງດີຢູ່ໄດ້ຫ້ອງນ້ຳ. ລາວກໍປູກຜັກຢູ່ຫັ້ນ. ຢູ່ຈັກຄົນໃນເຮືອນນີ້? ສາມ ສາມຄົນ. ສາມຄົນແມ່ລູກ. ມີແຕ່ມານອນຊື່ໆ ໄປເຮັດຢູ່ເຮັດກິນ ເຮັດຢູ່ໃນເຮືອນແມ່ພີ້. ຢູ່ນຳແມ່. ມີແຕ່ບ່ອນເພິ່ນນອນ ບ່ອນເພິ່ນພັກ. ບ່ອນນອນເນາະ. ກາງຄືນເພິ່ນມານອນຢູ່ພີ້. ບາງເທື່ອກໍມານອນພັກຜ່ອນຢູ່ພີ້ ແລ້ວເວະແລ້ວງານມາຮອດມາພັກຜ່ອນຢູ່ພີ້ກັບລູກລາວ. ເຮັດຢູ່ເຮັດກິນຢູ່ພີ້ແຫຼະ ພີ້ເຮືອນໃຫຍ່ພີ້ ເຮືອນພໍ່ເຖົ້າແມ່ເຖົ້າຢູ່ພີ້ ເຮືອນພໍ່ເຮືອນແມ່ ລູກຊາຍກໍ ອໍ ຜັກບົວບໍ່ ຜັກຫຍັງນະ? ໂດຍ ຜັກບົວ. ແລ້ວກໍຜັກທຸງຢາ. ຜັກນາງ ບໍ່ ອັນນີ້ຜັກບົວ. ຜັກບົວ ມັນເປັນເສັ້ນບາງໆ ບໍ່ ຫຼືວ່າຜັກບົວກັບຜັກນາງບໍ່ຈັກ. ຫຼັງຈາກມາແຕ່ເຮືອນໂພແລ້ວ ປະກັນກັບໂພ ມາຢູ່ພີ້ແລ້ວ ພໍ່ເຮັດໃຫ້ບໍ່ ຫຼືເຈົ້າເຮັດເອງ? ເຮັດເອງ. ໂອ້ ເບິ່ງໄດ໋ ຄວາມສາມາດ. ອໍ ລາວເຮັດເອງອັນນີ້ ເຮັດເອງ ຕະເບິ່ມເດ້. ຜູ້ລາງຄົນບໍ່ໄດ້ໄດ້ສ່ຳໃດ. ໂອ້ ເຈົ້າຈັກເປັນຈັກບໍ່? ວ້າຍ ຊຸມເຮົານີ້ຍັງເຮັດບໍ່ໄດ້ເດ້ ເຮືອນສ່ຳນີ້ໄດ໋. ລາວສັບພາກ ເຫັນບໍ່ທຸກຄົນ? ສັບພາກ ຕອກຕະປູ ເວລາກໍ 2 ປີໄດ໋. ໃຊ້ເວລາດົນແລ້ວເຮືອນລາວກໍ ລາວເຮັດເອງ ເຮັດເອງເລີຍ. ໂອ້ ເກັ່ງເດີ. ເອົາສັບ ຕັດເອົາໄມ້ພຸກໄມ້ພາງມາແລ້ວກໍສັບຝານອນ. ເປັນແນວເລີ ຈັ່ງອອກມານອນຢູ່ພີ້. ຖ້າວ່ານອນຢູ່ເທິງໄດ້ບໍ່? ໄດ້. ອໍ ມັນກະມີຄວາມເປັນສ່ວນໂຕ. ອໍ ເພາະວ່າຢູ່ເຮືອນກະມີໂຊມ ມີຫ້ອງ ມີຫ້ອງນອນນະ. ມັນຈະແຕກຕ່າງກັບເຜົ່າລາວເຮົາ ເຜົ່າໄທເຮົາຈະເຮັດເປັນລັອກ ເປັນລັອກ ເປັນຫ້ອງເພື່ອຫ້ອງມັນ. ກະເປັນສ່ວນໂຕເພື່ອມັນ. ເຂົາເຈົ້າກໍເລີຍໄດ້ປຸກຕູບປຸກເຮືອນນ້ອຍຢູ່ແບບນີ້ແຫຼະ ແຕ່ກິນຢູ່ນຳກັນ. ອັນນີ້ຄືວັດທະນະທຳຂອງເຂົາເດ້. ຫຼືລູກສາວຜູ້ທີ່ໃຫຍ່ແລ້ວກະຕ້ອງໄດ້ເຮັດແບບນີ້. ບ້ານເລີຍບໍ່ໄດ້ເຮັດແບບນີ້ ກໍຕ້ອງໄດ້ໄປນອນນຳໝູ່. ອໍ ສາວໃຫຍ່ເລີຍຕ້ອງ ແມ່ນແລ້ວເນາະ ຕ້ອງໄດ້ໄປນອນນຳໝູ່. ໂຢ ອໍ ແນວນັ້ນ. ເພາະວ່າພໍ່ແມ່ ເຮືອນພໍ່ເຮືອນແມ່ເດ້ ໄປເປັນເຮືອນທີ່ໂລ່ງເລີຍ ມັນບໍ່ມີຫ້ອງ. ອໍ ສ່ວນໂຕເພື່ອມັນ ເຂົາເຈົ້າຈະໄດ້ປຸກເຮືອນຢູ່ຕ່າງຫາກ. ອັນນີ້ຄືເຫດຜົນທີ່ມີເຮືອນນ້ອຍກະປອກກະແປັກນະ. ມີຜູ້ບ່າວມາລົມຢູ່ບໍ່? ຍັງບໍ່ມີເລີຍ ເນາະ. ຍັງວ່າງໝົດ. ກໍອີງຕາມ ຜູ້ລົມກໍຍັງວ່າງ. ເອົາລະ ພໍ່ຊ່ອຍ 20 ພັນເດີ ມາມື້ໜ້າພໍ່ຈັ່ງຫາເຄື່ອງນຸ່ງມາໃຫ້ເດີ. ເວົ້າເຍາະຊື່ໆ ເວົ້າໂນ້ຫົວມົນຊື່ເດີ ອີຫຼ້າເດີ ສູ້ໆ ເອົານ້ອງ. ເວລາແມ່ໄປເຮັດວຽກນີ້ ລາວນີ້ໄດ້ຫາເຂົ້າໃຫ້ນ້ອງກິນ ແລ້ວກໍເອົານ້ອງໄປໂຮງຮຽນພ້ອມແມ່ນບໍ່? ອຸ້ມນ້ອງໄປເລີຍເນາະ. ໂອ້ ຮຽນຢູ່ຫ້ອງ ປ.1 ເດີ ທີ່ປະຖົມລະເຕືອງ. ເອົາ ຖ້າຜູ້ເລີ່ມມີເຄື່ອງນຸ່ງ ມີອຸປະກອນການສຶກສາທີ່ເອົາມາໃຫ້ນ້ອງ ມັນກໍກະໂດດມືອັນນັ້ນ ນັ່ງຫ້ອງ. ໂອ້ ຈະພໍ່ເຂົາຈະເອີ້ນເຈົ້າແມ່ຫ້ອງ. ໂອ້ ນາງຫ້ອງ ອາຍຸ 6 ປີທຸກຄົນ ເອົານ້ອງໄປຈັ່ງຊີ້ລະ ນ້ອງກໍມີສະບາຍ ມີຮູ້ຈັກເປັນພະຍາດປະລະບຸນີ້ ເປັນບວມໆເນາະ ຮ່າງກາຍລາວບວມໆ ມັນມາກິນເຄື່ອງຫວານມີໄດ້. ມີໂອກາດມາໄດ້ເນາະ. ບ້ານລະເຕືອງ ເມືອງເຊໂປນ ແຂວງສະຫວັນນະເຂດ ທຸກຄົນ ກໍເປັນໝູ່ບ້ານຂອງຊົນເຜົ່າບຣູເດ້. ມື້ນີ້ເຮົາມາກັບລຳເງິນວິຖີຊາວບ້ານ ມາເຈີສາວແມ່ຮ້າງ ທຸກຄົນເອີຍ. ຄືວ່າແຫຼະ ເຜົ່າບຣູເຮົານີ້ ສະມາຄົມ ຫຼືວ່າຊຸມຊົນຊົນເຜົ່າບຣູນີ້ ຫຼາຍອັນດັບໜຶ່ງນະແມ່ນຄືແມ່ຮ້າງ ແລ້ວກໍພໍ່ຮ້າງ. ເປັນເລີຍເຂົາຈັ່ງມາເຮືອນຫຼັງດຸ. ອັນທີໜຶ່ງ ສາເຫດທີໜຶ່ງກໍຄື ແຕ່ງງານແຕ່ອາຍຸຍັງນ້ອຍ 13 14 15 ປີ ແຕ່ງງານ. ຜູ້ບາງຄົນກໍຮອດ 20 ປີ ກໍແຕ່ງງານແລ້ວໄດ໋. ແລ້ວກໍອີກຝ່າຍບາງຄົນກໍຍັງເຍີະຫຼິ້ນເຍີະກິນ ຍັງເຍີະທ່ຽວຢູ່ ເຮັດໃຫ້ຝ່າຍຍິງເກີດຄວາມມີພໍໃຈ ແລ້ວກໍກັບມາຢູ່ນຳພໍ່ນຳແມ່ນະ ແລ້ວກໍຜິດດຽວໆກັນ. ອັນນີ້ເປັນເລື່ອງທຳມະຊາດທຸກຄົນເອີຍ ທຳມະຊາດຂອງວັດທະນະທຳຂອງເຂົານະ ກໍຄືທຸກຄົນເຫັນແຫຼະ ບາງຄົນກະຜູ້ຍິງໄດ້ເຮັດວຽກຫຼາຍໂພດ ຜູ້ຊາຍນີ້ກະພໍໄດ້ແຕ່ໄປ ອັນຫັ້ນອັນນີ້ເຂົາເຈົ້າຈຳແນກກັນນະ. ຜູ້ບາງຄົນກະແມ່ເຖົ້າໆຍັງໄດ້ຕັກນ້ຳ ແຕ່ວ່າລູກຊາຍຢູ່ເຮືອນກະສາມສີ່ຄົນ ກະເຂົາຈຳແນກຊິວ່າມັນເປັນວຽກຂອງແມ່ຍິງ ປະມານນີ້ ຕາມຂ້ອຍເຄີຍໄປແຕ່ລະໝູ່ບ້ານ. ອັນນີ້ເວົ້າເລື່ອງຈິງເດີທຸກຄົນເດີ. ເອົາ ສຳລັບວິດີໂອນີ້ມີເພິ່ນຫຼາຍທຸກຄົນ ຂໍຈົບຄລິບຢູ່ທີ່ບ້ານລະເຕືອງ ເມືອງເຊໂປນ ແຂວງສະຫວັນນະເຂດ. ເຈີກັນໃໝ່ໃນວິດີໂອຕໍ່ໄປນະ.